າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ຂໍ້ທີ 3 ຢູ່ນີ້ພວກເຮົາຈະມາຮຽນ so sánh như, bằng, ວິທີການປຽບທຽບຄຳວ່າ bằng ແລະກະ như ເນາະ. ເຊິ່ງວ່າ bằng ນີ້ແປເປັນພາສາລາວແມ່ນເທົ່າ ຫຼືວ່າເທົ່າກັບຫັ້ນນະເນາະ, ສ່ວນ như ລະແມ່ນຄື. ແລະຢູ່ໃນຂໍ້ທີ 3 ໃນການປຽບທຽບສອງຄຳນີ້ ຈະມີສອງໂຄງສ້າງ ຄືດັ່ງທີ່ພວກເຮົາເຫັນຢູ່ນີ້ເນາະ. ໂຄງສ້າງທີໜຶ່ງແມ່ນ ê tính từ hay là động từ bằng hay là như bi ເນາະ, ແປເປັນພາສາລາວແມ່ນ ê ແລ້ວຕາມດ້ວຍຄຳຄຸນນາມ, ຄຳກຳມະ ແລ້ວກະເທົ່າ, ເທົ່າກັບ ຫຼືວ່າຄື bi. ໂຄງສ້າງທີສອງ A và B tính từ động từ như nhau hay là bằng nhau. ໂຄງສ້າງທີສອງແມ່ນ A ແລະ B ແລ້ວກະຕາມດ້ວຍຄຳຄຸນນາມ ຫຼືຄຳກຳມະ ແລ້ວກະຄືກັນ ຫຼືວ່າເທົ່າກັນ. ອັນນີ້ຈະແມ່ນສອງໂຄງສ້າງໃນການປຽບທຽບສອງຄຳນີ້ໃນພາສາຫວຽດເນາະ. ຕໍ່ໄປພວກເຮົາໄປເບິ່ງຕົວຢ່າງນຳກັນ. ບັດນີ້ຕົວຢ່າງຢູ່ນີ້ເນາະ, ví dụ ລະຕົວຢ່າງ, ຕົວຢ່າງທີໜຶ່ງ anh ấy cao bằng tôi, anh ấy cao bằng tôi ຈະແປວ່າ ອ້າຍນັ້ນ ຫຼືວ່າລາວເນາະ ສູງເທົ່າຂ້ອຍ. ໝາຍຄວາມວ່າອ້າຍນັ້ນກັບຂ້ອຍນະສູງເທົ່າກັນ. ເຮົາມາເບິ່ງຢູ່ນີ້ເນາະ, anh ấy, anh ấy ຈະແມ່ນ ê ເນາະ, anh ấy ແມ່ນພາກສ່ວນ ê. Cao bằng, cao ບັດນີ້ cao ແປວ່າສູງເນາະ, cao ຈະແມ່ນ tính từ ເປັນຄຳຄຸນນາມເນາະ. ບັດນີ້ tôi, tôi ຈະແມ່ນພາກສ່ວນ bi. Anh ấy cao bằng tôi, cao ລະແມ່ນ tính từ ເນາະ, bằng ຈະແມ່ນຄຳປຽບທຽບ, tôi ຈະແມ່ນພາກສ່ວນ bi. ຕົວຢ່າງທີສອງ Cô ấy đẹp như nàng tiên. Cô ấy đẹp như nàng tiên ຈະແປວ່າ ສາວນັ້ນ ຫຼືວ່າລາວ, ລາວທີ່ໝາຍເຖິງຜູ້ສາວຄົນນັ້ນເນາະ, đẹp ແມ່ນງາມ, như ງາມຄື nàng tiên, nàng tiên ແມ່ນນາງຟ້າເນາະ. Cô ấy đẹp như nàng tiên. ເຮົາມາເບິ່ງຢູ່ນີ້, cô ấy ແມ່ນພາກສ່ວນ ê, ພາກສ່ວນ ê, đẹp ແປວ່າງາມ, ງາມແມ່ນຄຳຄຸນນາມເນາະ, đẹp ແມ່ນຄຳຄຸນນາມເປັນ tính từ, như ກະແມ່ນຄືເນາະ, nàng tiên ບັດນີ້ nàng tiên ຢູ່ນີ້ຫັ້ນຈະແມ່ນພາກສ່ວນ bi ເນາະ. Cô ấy đẹp như nàng tiên. ສາວນັ້ນງາມຄືນາງຟ້າ. ບັດນີ້ຕົວຢ່າງທີສາມ Em Lan ăn ít như mèo. Em Lan ăn ít như mèo ຈະແປວ່າ ນ້ອງລານກິນໜ້ອຍຄືແມວເນາະ. ຕົວແມວນີ້ກິນໜ້ອຍໆ ແມ່ນບໍ່? ແລ້ວບັດນີ້ນ້ອງລານນະກິນໜ້ອຍດຽວຄືແມວ, ຫາເຂົ້າມາ ກິນໜ້ອຍດຽວແລ້ວກໍອີ່ມແລ້ວ. ເຂົາຊິເວົ້າວ່າກິນໜ້ອຍຄືແມວ, ăn như mèo ເນາະ, ຄົນຫວຽດເວົ້າຈັ່ງຊັ້ນເນາະ. ແລ້ວບັດນີ້ເຮົາມາເບິ່ງ em Lan, em Lan ຢູ່ນີ້ຈະແມ່ນພາກສ່ວນ ê, ăn, ăn ແມ່ນຄຳກຳມະ ເປັນ động từ ເນາະ, ít, ít ແປວ່າໜ້ອຍເນາະ, như ຄື mèo, mèo ແມ່ນຕົວແມວ ເປັນພາກສ່ວນ bi. Em Lan ăn ít như mèo. ແລະບັດນີ້ພວກເຮົາມາເບິ່ງຢູ່ນີ້ເນາະ, ຄືຕົວຢ່າງທີໜຶ່ງນີ້ anh ấy cao bằng tôi ມັນຈະແປວ່າອ້າຍນັ້ນສູງຄືຂ້ອຍ. ຕົວຢ່າງນີ້ມັນຈະຄືກັບໂຄງສ້າງທີໜຶ່ງເນາະ, ກໍຄື anh ấy ຈະແມ່ນພາກສ່ວນ ê ແລ້ວກະ cao ຈະແມ່ນ tính từ ເນາະ, ແລ້ວຢູ່ນີ້ຈະໃຊ້ຄຳວ່າ bằng ເທົ່າກັບ ມາປຽບທຽບ, ແລ້ວ tôi ຢູ່ນີ້ຈະແມ່ນ bi ຈະຄືກັບໂຄງສ້າງທີໜຶ່ງເນາະ. ບັດນີ້ຕົວຢ່າງທີສອງ Cô ấy đẹp như nàng tiên. Cô ấy ຈະແມ່ນພາກສ່ວນ ê ກໍແມ່ນໂຄງສ້າງຕົວທີໜຶ່ງຄືກັນເນາະ. Cô ấy ຈະແມ່ນພາກສ່ວນ ê ແລະກະ đẹp ກໍແມ່ນຄຳ tính từ ແມ່ນບໍ່? ຄຳ tính từ ແລະກະ như, như ແມ່ນຄຳວ່າຄືຂອງເຮົາຢູ່ນີ້ເນາະ. Nàng tiên, nàng tiên ຢູ່ນີ້ແມ່ນພາກສ່ວນ bi. ບັດນີ້ອັນທີສາມກໍຄືກັນເນາະ, ທີສາມແມ່ນ Em Lan ăn ít như mèo, ນ້ອງລານກິນໜ້ອຍຄືແມວ. ກໍແມ່ນໂຄງສ້າງແບບທີໜຶ່ງ, ໂຄງສ້າງແບບທີໜຶ່ງ. Em Lan ăn ít như mèo, em Lan ຢູ່ນີ້ຈະແມ່ນພາກສ່ວນ ê, ăn ລະແມ່ນຄຳ ຳກຳມະ. Ăn ຢູ່ນີ້ເປັນຄຳກຳມະ ເປັນ động từ. Ít ແມ່ນແປວ່າໜ້ອຍ, như ກໍແມ່ນຄຳປຽບທຽບຄືຂອງເຮົາຫັ້ນ, ແລ້ວ mèo ຢູ່ນີ້ແມ່ນພາກສ່ວນ B. ສາມຕົວຢ່າງນີ້ ຖ້າເຮົາຈະປຽບທຽບແບບໂຄງສ້າງທີສອງ anh ấy cao bằng tôi ຈະແປວ່າ ອ້າຍນັ້ນສູງເທົ່າກັບຂ້ອຍ. ຖ້າເຮົາຊິເວົ້າແບບທີສອງ ເຮົາກໍເວົ້າວ່າ ປະໂຫຍກທີໜຶ່ງ ຖ້າເຮົາຈະເວົ້າແບບໂຄງສ້າງທີສອງ ເຮົາກໍເວົ້າວ່າ anh ấy và tôi cao bằng nhau. Anh ấy và tôi cao bằng nhau ຈະແປວ່າ ອ້າຍນັ້ນ ແລະ ຂ້ອຍສູງເທົ່າກັນ. ອ້າຍນັ້ນ ແລະ ຂ້ອຍສູງເທົ່າກັນກັບ ອ້າຍນັ້ນສູງເທົ່າກັນກັບຂ້ອຍ. ຄວາມໝາຍມັນຄືກັນເນາະ, ພຽງແຕ່ວ່າເຮົາປ່ຽນຮູບແບບໃນການເວົ້າຊື່ໆ, ສ່ວນຄວາມໝາຍຂອງມັນກໍຍັງຄືກັນ. ບັດນີ້ຕົວຢ່າງທີສອງ cô ấy đẹp như nàng tiên, ສາວນັ້ນງາມຄືນາງຟ້າ. ເຮົາຊິເວົ້າແບບທີສອງນີ້ ເຮົາກໍເວົ້າວ່າ Cô ấy và nàng tiên đẹp như nhau. Cô ấy và nàng tiên đẹp như nhau ຈະແປວ່າ ສາວນັ້ນ ແລະ ນາງຟ້າງາມຄືກັນ. ຂໍ້ນີ້ແຫຼະແມ່ນ ສາວນັ້ນງາມຄືນາງຟ້າ, ສ່ວນຂໍ້ນີ້ແຫຼະແມ່ນ ສາວນັ້ນ ແລະ ນາງຟ້າງາມຄືກັນ. ຄວາມໝາຍມັນຄືກັນເນາະ, ພຽງແຕ່ວ່າເຮົາປ່ຽນຮູບແບບໃນການເວົ້າ. ຕໍ່ໄປ Em Lan ăn ít như mèo. Em Lan ăn ít như mèo, ນ້ອງລານກິນໜ້ອຍຄືແມວ. ເຮົາຊິເວົ້າແບບທີສອງນີ້ ເຮົາກໍເວົ້າວ່ານ້ອງລານ ແລະ ແມວນະກິນໜ້ອຍຄືກັນ. Em Lan và mèo ăn ít như nhau ກັບ Em Lan ăn ít như mèo ຄວາມໝາຍມັນກະຄືກັນ, ພຽງແຕ່ວ່າເຮົາປ່ຽນຮູບແບບໃນການເວົ້າຊື່ໆເນາະ. ເຮົາຊິເວົ້າແບບທີໜຶ່ງກໍໄດ້ ຫຼືວ່າແບບທີສອງກໍໄດ້. ອັນນີ້ຄືກັນ, ເຮົາຊິເວົ້າແບບທີໜຶ່ງກໍໄດ້ ຫຼືແບບທີສອງກໍໄດ້ເນາະ. ແລ້ວຄືດັ່ງໂຄງສ້າງຂອງມັນຢູ່ນີ້ ເຮົາຈະເວົ້າແບບທີໜຶ່ງກໍໄດ້ ຫຼືແບບທີສອງກໍໄດ້, ຄວາມໝາຍຂອງມັນກໍບໍ່ປ່ຽນຄືກັນເນາະ. ເຮົາສາມາດເວົ້າແບບໃດກໍໄດ້ ໃນການປຽບທຽບຄຳວ່າ bằng ຫຼື như ນີ້. ເປັນແນວໃດທຸກໆຄົນ ເຂົ້າໃຈແລ້ວບໍ່? ຫວັງວ່າຜ່ານຄລິບວິດີໂອອະທິບາຍກ່ຽວກັບການນຳໃຊ້ວິທີການປຽບທຽບໃນພາສາຫວຽດ ທຸກໆຄົນຈະເຂົ້າໃຈບໍ່ຫຼາຍກໍໜ້ອຍແລ້ວເນາະ. ແລ້ວສຳລັບທ່ານໃດທີ່ວ່າສົນໃຈຮຽນພາສາຫວຽດດ້ວຍຕົວເອງ ໂດຍບໍ່ເສຍຄ່າ ກໍສາມາດເຂົ້າໄປຮຽນໄດ້ທີ່ເວັບໄຊ phasaviet.com ຂອງພວກເຮົາເດີ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ Xin chào.